ສະບາຍດີໝູ່ເພື່ອນທຸກຄົນ ທາງ YouTube Channel ໂອສົດ ໄຊຍະວົງໄລເນາະ ແລ້ວກໍທາງແຟນເພຈ Facebook ໂອສົດ ໄຊຍະວົງໄລເນາະ. ຕອນນີ້ຢູ່ກັບບ່າວລາວເໜືອເອງເດີເພື່ອນໆເດີ ແລ້ວກໍຕອນນີ້ຢູ່ກັບນ້ອງໂອສົດເອງເນາະ ບ່າວລາວເໜືອກະຊື່ໂອສົດເນາະ. ຕອນນີ້ກະຢູ່ກັບນ້ອງເອງເນາະເພື່ອນໆ ກໍທັກທາຍສະບາຍດີເນາະ ຕອນເຢັນເນາະເພື່ອນໆເນາະ. ກະຄລິບນີ້ກະຊິເອົາລົງເນາະຕອນເຢັນ ກະທັກທາຍສະບາຍດີເພື່ອນໆຕອນເຢັນເດີ. ກະເພື່ອນໆ ຕອນນີ້ກໍໂອກະຢູ່ຮ້ານເນາະເພື່ອນໆເນາະ ຕອນນີ້ໂອກະຢູ່ຮ້ານ ເຝົ້າຮ້ານໃຫ້ອ້າຍເນາະເພື່ອນໆເນາະ. ໂດຍ ເຝົ້າຮ້ານໃຫ້ອ້າຍ ເຝົ້າຮ້ານໃຫ້ອ້າຍ ເຮົາກໍຕ້ອງກິນນ້ຳເນາະເພື່ອນໆເນາະ. ເພື່ອເຕີມພະລັງງານເນາະເພື່ອນໆ. ຫຼັງຈາກກິນນ້ຳເສັດແລ້ວ ເຮົາກໍຫິ້ມຖັງຂີ້ເຫຍື້ອເນາະເພື່ອນໆ. ໂດຍ ແລ້ວເຮົາກໍມາຢືນລໍຫາລູກຄ້າເນາະເພື່ອນໆ. ແຕ່ສ່ວນຫຼາຍນ້ອງໂອກໍຊິບໍ່ຢູ່ໜ້າຮ້ານດອກເນາະເພື່ອນໆ ໃຫ້ມີລູກຄ້າມາກ່ອນ ນ້ອງໂອກໍຊິເຂົ້າໄປຫາລູກຄ້າ. ແລ້ວຕອນນີ້ມາຖ່າຍຮູບກ່ອນເນາະເພື່ອນໆເນາະ. ຖ່າຍຫຼິ້ນໄປຈັ່ງຊັ້ນເນາະເພື່ອນໆ. ຕົງນີ້ເປັນບໍລິເວນຖ່າຍຮູບເນາະເພື່ອນໆ ຄ່ອນຂ້າງຈະງາມເລີຍເພື່ອນໆ. ພີ່ນ້ອງນັກຮຽນນັກສຶກສາເພິ່ນກໍມາຖ່າຍຮູບເນາະເພື່ອນໆ ມາຖ່າຍຮູບນຳກັນເດີ. ຫຼັງຈາກທີ່ຖ່າຍຮູບແລ້ວ ແລ້ວເຮົາກໍມາເບິ່ງນ້ຳເນາະເພື່ອນໆເນາະ ວ່ານ້ຳໝົດບໍ່. ເບິ່ງແຕ່ຊັ້ນເທິງຈົນຊັ້ນລຸ່ມເນາະເພື່ອນໆເນາະ. ນີ້ມາຊ່ອຍອ້າຍ ລາວກໍຕ້ອງຊ່ອຍໃຫ້ເຕັມທີ່ເນາະເພື່ອນໆເນາະ ເຮັດຫຍັງກໍຕ້ອງເຮັດເຕັມທີ່ເນາະ. ອັນນີ້ ໂອເຄ ນ້ຳດື່ມມັນຂາດເນາະເພື່ອນໆ ເຮົາກໍຊິເອົານ້ຳດື່ມມາເຕີມເນາະເພື່ອນໆ. ແລ້ວກໍມາເບິ່ງຕູ້ນີ້ພ້ອມເນາະເພື່ອນໆເນາະ ວ່າຕູ້ນີ້ມັນເປັນແນວໃດເນາະ ມີຫຍັງຂາດບໍ່ເນາະ. ອັນຕູ້ນີ້ກໍນ້ຳກໍຂາດຄືກັນເນາະເພື່ອນໆ ເອົານ້ຳມາເຕີມເນາະເພື່ອນໆ. ຫຼັງຈາກນັ້ນກໍມາເບິ່ງຕົວເອງພ້ອມເນາະເພື່ອນໆ ວ່າຕົວເອງພ້ອມປານໃດເນາະເພື່ອນໆ. ນີ້ກໍຄ່ອນຂ້າງຫຼໍ່ເນາະເພື່ອນໆເນາະ. ຫຼັງຈາກນັ້ນກໍມາເບິ່ງອັນຕູ້ໄອສະຄຣີມເນາະເພື່ອນໆເນາະ ວ່າໄອຕິມມັນໝົດຫຼາຍສ່ຳໃດຈັ່ງຊີ້ນະ. ເພິ່ນມາຈົດອໍເດີແລ້ວເນາະເພື່ອນໆເນາະ ແຕ່ວ່າເພິ່ນຍັງບໍ່ທັນມາສົ່ງໄອສະຄຣີມເທື່ອ ໄອຕິມກະແລັມນະເພື່ອນໆ ຢູ່ບ້ານນ້ອງເອີ້ນວ່າກະແລັມ. ອັນນີ້ອັນນັ້ນມັນຂາດໄປ ໂຕນີ້ເພິ່ນຂາດໄປ ກໍລໍໃຫ້ໄອຕິມເພິ່ນມາສົ່ງ. ນີ້ເນາະເພື່ອນ ລາຍການທີ່ເພື່ອນໆສາມາດມາຊື້ໄດ້ເນາະ ລາຄາ 10 ບາດ 5 ບາດເນາະເພື່ອນໆເນາະ. ຫຼັງຈາກນັ້ນກໍມາເບິ່ງຄວາມພຽບພ້ອມເນາະເພື່ອນໆເນາະ. ນີ້ ອັນນີ້ຢູ່ໜ້າຮ້ານເດີເພື່ອນໆ ສາມາດມາທັກທາຍສະບາຍດີກັນໄດ້ເດີ. ຮາຍ ອັນນີ້ມາຕຽມພ້ອມເດີເພື່ອນໆ ຄັນບໍ່ມີລູກຄ້າກໍສາມາດມາຫຼິ້ນໃນນີ້ໄດ້ເນາະ. ສາມາດເອີ້ນພໍ່ຄ້າໄດ້ເພື່ອນໆ ເພາະວ່າພໍ່ຄ້າໄປຖ່າຍຮູບຢູ່ບ່ອນນັ້ນແລ້ວເພື່ອນໆ. ເຮີ້ຍ ລູກຄ້າມາ. ບໍ່ແມ່ນເນາະເພື່ອນ ເມື່ອກີ້ເຮົາໄປກົດເອງເນາະ. ນີ້ເພື່ອນໆ ພໍ່ຄ້າກໍຈະມາຖ່າຍຮູບຢູ່ນີ້ລໍລູກຄ້າເນາະເພື່ອນໆ ເພື່ອຢ່ອນອາລົມທາງຈິດໃຈເນາະເພື່ອນໆເນາະ. ສ່ວນຫຼາຍນ້ອງໂອກໍຈະມາລໍລູກຄ້າຢູ່ບ່ອນນີ້ເນາະເພື່ອນໆເນາະ ກໍຈະມາເບິ່ງຕຽມພ້ອມອຸປະກອນໃນການເຮັດນ້ຳຊາເນາະເພື່ອນໆ ເຮັດນ້ຳກາຟອກາແຟໃຫ້ລູກຄ້ານະເນາະ. ເພາະວ່າອ້າຍ ຕອນນີ້ອ້າຍລາວອອກໄປນອກເນາະເພື່ອນໆເນາະ ເລີຍເຝົ້າຮ້ານໃຫ້ລາວ. ທີ່ຈິງນ້ອງອອກໄປຖ່າຍຮູບຖ່າຍວິດີໂອເນາະເພື່ອນເນາະ ມື້ນີ້ກໍເລີຍມາເຝົ້າຮ້ານໃຫ້ອ້າຍເນາະເພື່ອນໆເນາະ. ຄລິບນີ້ເປັນຄລິບທີ່ວ່ານ້ອງມາແກ້ຕົວໃໝ່ເນາະເພື່ອນໆເນາະ ເພາະວ່າຕອນຊ່ວຍນີ້ນ້ອງອັນຖ່າຍວິດີໂອໄປແລ້ວມັນສັ້ນໂພດເນາະເພື່ອນໆເນາະ ພຽງແຄ່ 5 ນາທີໜຶ່ງເນາະ ເລີຍມາແກ້ຕົວໃໝ່ຈັ່ງຊີ້ນະເພື່ອນໆ. ກໍຂໍໂທດຂໍອະໄພນຳເດີ ຜິດພາດປະການໃດກໍໄດ້ເນາະ. ໂອເຄເພື່ອນໆ ເຮົາຈະເອົານ້ຳໄປແຊ່ຕູ້ເດີເພື່ອນ ເຮົາຊິເອົານ້ຳໄປແຊ່ຕູ້ ເພາະວ່ານ້ຳຢູ່ໃນຕູ້ເຢັນມັນບໍ່ມີແລ້ວເນາະ. ໂອເຄ ປະ. ຫຼັງຈາກທີ່ເປີດປະຕູແລ້ວ ແລ້ວເຮົາກໍຊິເອົານ້ຳມາຢາຍໃສ່ເນາະເພື່ອນໆເນາະ ຢາຍໄວ້ໃຫ້ພີ່ນ້ອງນັກສຶກສາກິນນະເພື່ອນໆ. ນີ້ ຢາຍໃສ່ຕູ້ເລີຍເນາະເພື່ອນໆເນາະ. ນີ້ ຢາຍໃສ່ຕູ້. ໂອ້ຍ ເອົາລະ. ລ້ຽງນ້ຳຫາອ້າຍເດີເພື່ອນໆເດີຕອນນີ້. ເອີ້ນອ້າຍສະໝໍໜຶ່ງເດີເພື່ອນໆ. ອ້າຍເອີຍ ຮູ້ວ່ານ້ອງເອີ້ນຫາ ໄດ້ຍິນສຽງນ້ອງບໍ່? ບໍ່ໄດ້ຍິນ. ຮັລໂຫຼ ໄດ້ຍິນສຽງນ້ອງບໍ່? ບໍ່ໄດ້ຍິນເດີເພື່ອນໆ. ຫຼັງຈາກທີ່ເອົານ້ຳໃສ່ຕູ້ເຢັນແລ້ວກະ ຂີ້ເຫຍື້ອທີ່ມັນເຫຼືອກໍເອົາມາຖິ້ມເນາະເພື່ອນໆເນາະ ປິດຝາໄວ້ພ້ອມ. ຫຼັງຈາກນັ້ນກໍມາເປີດເບິ່ງລູກຊີ້ນນະເພື່ອນໆ ວ່າລູກຊີ້ນມັນຮ້ອນຫຼືບໍ່ແຮວ ຮ້ອນເນາະເພື່ອນໆເນາະ. ເປີດໄຟ ເປີດສະວິດໄຟ ນີ້ ນີ້ເບິ່ງນີ້ ອັນນີ້ຮ້ອນຢູ່ນະເພື່ອນໆ ອັນນີ້ເປີດແຕ່ຕົວນີ້ນະເພື່ອນໆເນາະ. ອັນນີ້ກໍຮ້ອນຢູ່ນະເພື່ອນໆເນາະ. ອັນນີ້ຄວາມລຽບຮ້ອຍຂອງໂອສົດເອງເນາະ. ດຽວເບິ່ງນ້ຳຈິ້ມ ນ້ຳຈິ້ມໃກ້ຈະໝົດ ກໍໄປແຕ່ງນ້ຳຈິ້ມນະເພື່ອນໆ. ແລ້ວກໍຕົວນີ້ກໍສຸກແລ້ວນະເພື່ອນໆ ກໍປິດໄຟນະເພື່ອນໆເນາະ ດຽວມັນຊິແຕກ. ສຸກແລ້ວ. ອັນນີ້ກໍຈະເປັນບໍລິເວນທາງຫຼັງອັນຮ້ານຂາຍເຄື່ອງທີ່ວ່າຂອງອ້າຍນ້ອງເອງເນາະເພື່ອນໆເນາະ. ມາເຝົ້າຮ້ານໃຫ້ເພິ່ນເລີຍ ພາເພື່ອນໆມາເບິ່ງຄວາມລຽບຮ້ອຍ ຫຼືວ່າຄວາມເປັນໄປເປັນມາຂອງມະຫາໄລນີ້ເນາະ. ທັກທາຍສະບາຍດີກັນໄດ້ເດີເພື່ອນໆເດີ ຄັນມາຫາກັນກໍໄດ້. ບ່າວໂອ ນ້ອງເບິ່ງອັນວິດີໂອຂອງອ້າຍແລ້ວ ນ້ອງຕື່ນເຕັ້ນນະ ຈັ່ງຊີ້ເນາະ ເພື່ອນໆ ມາທັກທາຍສະບາຍດີກັນໄດ້ເດີວ່າ ຮູ້ຈັກກັນທາງໃດຈັ່ງຊີ້ນະ. ນ້ອງໂອເອງກໍບໍ່ຮູ້ຈັກເດ້ເພື່ອນໆ ວ່າເພື່ອນໆຮູ້ຈັກໂອທາງໃດຈັ່ງຊີ້ນະເນາະ ສ່ວນຫຼາຍ ສ່ວນໃຫຍ່ນະ. ໂອເຄນະ. ຫຼັງຈາກນັ້ນເຮົາກໍມາເປີດນ້ຳໃສ່ນ້ຳແຂງເນາະເພື່ອນໆເນາະ. ແລ້ວກໍເອົາໜ້າຈຸ່ມລົງນະເພື່ອນ. ອັນນີ້ກໍເປັນການລ້າງໜ້າອີກແບບໜຶ່ງເນາະເພື່ອນ ໃສ່ນ້ຳແຂງໃຫ້ເຮົາຕື່ນໂຕຢູ່ຕະຫຼອດເວລາ ເຮົາຈະໄດ້ມີຄວາມສຸກ. ສາມາດກິນນ້ຳຫອມເຂົ້າມາ ແຊບ. ຫຼັງຈາກລ້າງໜ້າມາແລ້ວເພື່ອນໆ ເຮົາກໍມາເຊັດໜ້າເນາະເພື່ອນໆເນາະ ເຊັດໜ້າດ້ວຍທິດຊູ. ຄລິບນີ້ກໍຈົບພຽງເທົ່ານີ້ເດີເພື່ອນໆ. ຄັນມັກຄລິບນີ້ ຫຼືວ່າມັກຄລິບນີ້ ອ້າວ ວ່າລົບໄປລົບມາຢູ່ເດ້. ຄັນມັກຄລິບນີ້ ຫຼືວ່າຊອບຄລິບນີ້ ກໍຢ່າລືມກົດໄລ ແລ້ວກໍກົດກະຖືບໄລເດີເພື່ອນໆ. ກົດ Subscribe ໃຫ້ໄດ້ເດີ ແລ້ວກໍຢ່າລືມກົດກະດິ່ງພ້ອມ ເພື່ອຈະໄດ້ຮັບຄລິບແຈ້ງເຕືອນຈາກໂອສົດ ໄລ ໄຊຍະວົງ ເດີເພື່ອນໆເດີ. ແລ້ວກໍຄລິບນີ້ກໍຈົບພຽງເທົ່ານີ້ເນາະ. ດຽວເຈີກັນຄລິບໃໝ່ໃນຄລິບໜ້າຂອງໂອສົດບາ. ແລ້ວ ພໍດີແລ້ວເພື່ອນໆ ບາຍ. ນອນຫຼັບຫາລູກຄ້າ.